ສະບາຍດີທຸກຄົນ, ມື້ນີ້ຂ້ອຍກໍຊິພາມາຍ່າງຕະຫຼາດພີ່ນ້ອງ. ຕະຫຼາດນີ້ເປັນຕະຫຼາດເອເຊຍ, ມີຂອງຢູ່ຂອງກິນຫຼາຍພີ່ນ້ອງ. ມື້ນີ້ກໍຊິມາຊື້ລູກຊີ້ນໄປເຮັດເຝີພີ່ນ້ອງ. ມີຮ້ານນີ້ແຫຼະ ຮ້ານດຽວພີ່ນ້ອງ ຢູ່ໃນເມືອງທີ່ຂ້ອຍຢູ່ນີ້ ທີ່ຂາຍລາຄາແຕະຕ້ອງໄດ້ພີ່ນ້ອງ. ຮ້ານອື່ນນີ້ບໍ່ຕ້ອງໄປເວົ້າເຖິງເລີຍ ແພງສຸດໆ, ໂດຍສະເພາະຮ້ານລາວນີ້ ນຳເບີໜຶ່ງເລີຍ ຄວາມຂາຍແພງພີ່ນ້ອງ. ຮ້ານນີ້ນີ້ຂາຍແບບລາຄາປັນຢູ່ປັນກິນພີ່ນ້ອງ, ເພິ່ນບໍ່ເອົາກຳໄລຫຼາຍດອກ ວ່າຄົນກຳລັງເຂົ້າຈົນເຕັມຮ້ານເລີຍເດ້ ຮ້ານນີ້ນະ, ບໍ່ແມ່ນຂ້ອຍເວົ້າຫຼິ້ນເດ້. ບໍ່ເຊື່ອກໍລອງໄປເບິ່ງພີ່ນ້ອງ, ແຕ່ຂ້ອຍບໍ່ຢາກໂປຣໂມດຊື່ຮ້ານເຂົາເຈົ້າດອກ, ຢາກໃຫ້ພວກເຈົ້າ ຜູ້ໃດຢູ່ເມືອງນີ້ ເຂົາເຈົ້າກໍຈະຮູ້ດີພີ່ນ້ອງວ່າຮ້ານນີ້ຢູ່ໃສພີ່ນ້ອງ. ແຕ່ວ່າຂອງກິນກໍຫຼາຍພີ່ນ້ອງ, ຂອງກິນກໍສົດອີກນະ, ເປັນໜໍ່ໄມ້ບໍ ເປັນໝາກພ້າວບໍ ຈັ່ງຊີ້. ໝາກພ້າວນີ້ຂ້ອຍກໍຊື້ຢູ່ຮ້ານນີ້ແຫຼະພີ່ນ້ອງ, ແກັດໜຶ່ງກໍພຽງແຕ່ 14 ດອນ 99 ເທົ່ານັ້ນແຫຼະ. ສ່ວນຮ້ານອື່ນນີ້ບໍ່ຕ້ອງໄປເວົ້າເຖິງພີ່ນ້ອງ, ແພງສຸດໆ, ລູກລະ 5 ດອນ 99 ໜ່ວຍລະ 5 ດອນ 99 ແລ້ວ ໝາກພ້າວຮ້ານອື່ນ. ແຕ່ສຳລັບຮ້ານນີ້ເພິ່ນຂາຍເປັນແກັດພີ່ນ້ອງ, ແກັດໜຶ່ງຊິມີຢູ່ເກົ້າໜ່ວຍ ເອົາພຽງ 14 ດອນ 99 ພີ່ນ້ອງ. ກໍລອງໄປຫານກັນເບິ່ງວ່າໜ່ວຍ 5 ດອນ 99 ແລ້ວກໍມາຫານໃສ່ເບິ່ງວ່າເກົ້າໜ່ວຍຫານໃຫ້ 14 ດອນ 99 ມັນຊິຖືກໜ່ວຍລະເທົ່າໃດພີ່ນ້ອງ. ຮ້ານນີ້ຂາຍຖືກ ເຂົ້າໄປ. ແຕ່ວ່າຂອງຢູ່ຂອງກິນທຸກຢ່າງຢູ່ຮ້ານນີ້ມັນກໍຈະຖືກເບິດພີ່ນ້ອງ, ບໍ່ວ່າຈະເປັນຂອງແຫ້ງ ຂອງດິບ ຂອງສົດ ອີ່ຫຍັງນະ ຫຼາຍຢ່າງຢູ່ໃນຮ້ານນີ້. ຂ້ອຍມັກຈະໄປຮ້ານນີ້ພີ່ນ້ອງ ເພາະວ່າມັນຖືກ ບໍ່ແມ່ນຫຍັງດອກ, ແລ້ວຂອງກິນກໍຫຼາຍອີກ. ສ່ວນແມ່ບ້ານຂ້ອຍເພິ່ນກໍມັກເລາະຢູ່ຮ້ານນີ້ພີ່ນ້ອງ. ເອົາໄປເບິ່ງກັນວ່າຊິຊື້ຫຍັງແດ່ມື້ນີ້ພີ່ນ້ອງ. ເອົາໄປເບິ່ງເລີຍເດີ, ຕິດຕາມກັນໄປ. ເພິ່ນກໍຊິຊື້ປານິນແດ່ຢູ່ຮ້ານນີ້, ລູກຊີ້ນນີ້ໄດ້ປານິນໂຕໃຫຍ່ໆພີ່ນ້ອງ, ໂຕໃຫຍ່ຊິເອົາໄປໜຶ້ງເດ້ ປານິນໂຕນີ້. ແລ້ວກໍໄດ້ລູກຊີ້ນແດ່ ປານິນແດ່ ເຂົ້າໄປ. ໄປຍ່າງເລາະນຳກັນພີ່ນ້ອງ ຮ້ານນີ້ນະ, ເພາະວ່າມັນມີຫຼາຍຢ່າງພີ່ນ້ອງ ຢູ່ຮ້ານນີ້ເນາະ. ມັນມີຫຼາຍມຸມນະ, ຂ້ອຍກໍຊິບໍ່ໄດ້ຖ່າຍເບິດດອກ, ຖ່າຍພໍສ່ຳສັ້ນເອົາໄປລົງຢູທູບພີ່ນ້ອງ, ເພາະວ່າຂ້ອຍເອງກໍເຮັດຢູທູບເນາະ, ບໍ່ໄດ້ລົງຢູທູບຫຼາຍມື້ແລ້ວນະ, ບໍ່ວ່າແຕ່ຫຼາຍມື້ແລ້ວພີ່ນ້ອງ, ປະມານ 3 ອາທິດລະທີ່ຂ້ອຍບໍ່ໄດ້ລົງຄລິບຍາວພີ່ນ້ອງ, ກາຍວ່າຫັ້ນກໍລົງແຕ່ຄລິບສັ້ນນະ. ແຕ່ມື້ນີ້ຊິເຮັດຄລິບຍາວລົງພີ່ນ້ອງ, ເພາະວ່າຂ້ອຍບໍ່ມີຄລິບຫຍັງຊິມາລົງໃຫ້ພີ່ນ້ອງເບິ່ງເນາະ, ຄັນຮູບພະ ວິດີໂອພະ ເພິ່ນກໍບໍ່ຄູ່ເບິ່ງປານໃດແລ້ວລະ, ເພາະວ່າຂ້ອຍລະຖ່າຍໄປຖ່າຍມາ ຖ່າຍມາຖ່າຍໄປຢູ່, ເພາະວ່າວິດີໂອເກົ່າພີ່ນ້ອງ, ບໍ່ແມ່ນວິດີໂອເກົ່າ ຄືແບບວ່າພະອົງເກົ່າພີ່ນ້ອງ, ຖ່າຍໃໝ່ຢູ່ແຕ່ພະອົງເກົ່າ, ແຕ່ວ່າມັນບໍ່ມີພະຖ່າຍໃຫ້ເບິ່ງພີ່ນ້ອງຕອນນີ້. ຖ້າຜູ້ໃດຢາກເບິ່ງພະນະ ກໍລໍອີກຈັກເດືອນໜຶ່ງພີ່ນ້ອງ, ເພາະວ່າກໍຂ້ອຍອໍເດີພະໃໝ່ຢູ່ນະ, ເພາະວ່າຂ້ອຍອໍເດີພະຫຼວງພໍ່ສະໄນມາຢູ່. ຄັນໄດ້ຫຼວງພໍ່ສະໄນມາກໍຊິມາຖ່າຍໃຫ້ເບິ່ງພີ່ນ້ອງ. ແຕ່ຂ້ອຍທີ່ມີພະລົງໄປນີ້ເນາະ, ຄົນຖາມວ່າອົງລະເທົ່າໃດນະ, ຂ້ອຍບໍ່ໄດ້ເປີດເດີພີ່ນ້ອງເດີ, ຂໍໂທດທີ່ຈະບໍ່ໄດ້ຕອບນະ. ສ່ວນຫຼາຍຂ້ອຍກໍບໍ່ໄດ້ຕອບດອກ ເພາະວ່າຂ້ອຍບໍ່ມີເວລາປານໃດນະ, ຂ້ອຍກໍຊິມາຕອບໃນຄລິບຈັ່ງຊີ້ແຫຼະໃຫ້ຟັງພີ່ນ້ອງ. ຂ້ອຍບໍ່ໄດ້ເປີດ, ມັນກໍເປັນພະໃໝ່ພີ່ນ້ອງ, ຊື້ຫາມັນກໍບໍ່ແພງດອກ ຫຼັກຮ້ອຍພີ່ນ້ອງເອີຍ, ຢູ່ໃນບ້ານເຮົາກໍມີດອກ. ແຕ່ວ່າຄັນໃຜຢູ່ອາເມລິການະ, ຄັນຮູ້ຈັກຂ້ອຍແລ້ວກໍມາເອົານຳຂ້ອຍໄດ້ນະ, ຂ້ອຍຢູ່ເຮືອນ ຂ້ອຍກໍປ່ອຍໃຫ້, ບາງອົງຂ້ອຍກໍປ່ອຍລາຄາເປັນກັນເອງ. ເອົາ ໄປເບິ່ງຂອງກິນພີ່ນ້ອງ, ຮ້ານນີ້ຂາຍບັກໝີ່ເດ້, ບັກໝີ່ສົດພີ່ນ້ອງ, ມີແຕ່ບັກໝີ່ສົດໆເລີຍຮ້ານນີ້ນະ. ຜູ້ໃດຢາກໄດ້ນີ້ມາເອົາໂລດພີ່ນ້ອງ, ບັກໝີ່ ໝາກລຳໄຍພີ່ນ້ອງ, ມີຫຼາຍຢ່າງ ຂອງກໍລາຄາບໍ່ແພງພີ່ນ້ອງ. ຜົນລະໄມ້ຢູ່ໃນນີ້ກໍມີແຕ່ແນວຄັກໆໄດ໋. ນີ້ ອັນນີ້ແມ່ນໝາກໝີ່ທີ່ເຂົາເຈົ້າແກະແລ້ວເນາະ, ເຂົາເຈົ້າເອົາມາຂາຍ. ອັນເປັນໜ່ວຍທີ່ບໍ່ທັນໄດ້ຜ່າໄດ້ຫຍັງກໍຍັງມີພີ່ນ້ອງ, ຮ້ານນີ້ເນາະ. ໝາກກ້ວຍພີ່ນ້ອງ, ນີ້ໝາກກ້ວຍນ້ຳນະ, ຂ້ອຍມັກຊື້ໝາກກ້ວຍນ້ຳເດ້ ເພາະວ່າເມຍຂ້ອຍມັກນະ, ຂ້ອຍກໍເລີຍເອົາ. ແລ້ວກໍມີຫຼາຍຢ່າງພີ່ນ້ອງ, ທາງນີ້ໜຶ່ງນີ້ກໍມີຊີຟູດ, ເມຍຂ້ອຍຈະຊື້ກຸ້ງແດ່ຈັ່ງຊີ້ນະ, ຊື້ຫຼາຍຢ່າງເດ້. ກຸ້ງນີ້ ມາເບິ່ງກຸ້ງພີ່ນ້ອງ, ກຸ້ງລາຄາຖືກນະຮ້ານນີ້ນະ, ເພາະວ່າຈັ່ງໃດລະ ອາຫານຊີຟູດທຸກຢ່າງລະ ຈະເປັນປາເປັນກຸ້ງ ເປັນນົກກະທາກໍຖືກເດ້ພີ່ນ້ອງ ຮ້ານນີ້ເນາະ. ຜູ້ໃດຢາກໄດ້ມາຊື້ເອົາໂລດພີ່ນ້ອງ, ມັນກະບໍ່ແພງ, ນົກກະທາກະປະມານ 9 ດອນບໍ່ນະ ແຕະໜຶ່ງນະ. ແລ້ວກະກຸ້ງນີ້ແພັກໜຶ່ງກະເທົ່າໃດ ຖົງໜຶ່ງເນາະ, ຂາຍເປັນຖົງ ຖົງລະ 10 ດອນ 99 ບໍ່ ຫຼືວ່າ 9 ດອນ 99 ນີ້ລະ ຂ້ອຍກໍຈື່ບໍ່ໄດ້ພີ່ນ້ອງ. ແລ້ວໝີ່ຄືກັນພີ່ນ້ອງ ເສັ້ນໝີ່ ເສັ້ນເຝີ ເສັ້ນກ໋ວຍຕຽວນະ ກໍລາຄາຖືກພີ່ນ້ອງ ມີແຕ່ 6 ດອນ 7 ດອນນະ ຖົງໜຶ່ງນະ. ແຕ່ຢູ່ຮ້ານອື່ນນີ້ 8 ດອນເຖິງ 10 ດອນເດ້ ແຕ່ຮ້ານນີ້ຖືກກວ່າໝູ່ພີ່ນ້ອງ ປະມານ 7 ດອນນີ້ລະ 7 ດອນເຖິງ 8 ດອນ ມັນກໍຕ່າງກັນເປັນດອນພຸ້ນໃດ໋ ບໍ່ໄດ້ເວົ້າຫຼິ້ນເດ້. ມື້ນີ້ກໍມາເລາະຊື້ນີ້ກໍຊື້ຫຼາຍຢ່າງພີ່ນ້ອງ ຈົນໄດ້ເຕັມລໍ້ພຸ້ນລະ. ເພາະວ່າຖ້າເບິ່ງເດີ ຕອນຈົບພີ່ນ້ອງ ແບບວ່າຂ້ອຍກໍບໍ່ໄດ້ຖ່າຍເບິດທຸກອັນນະ ເພາະວ່າຖ່າຍປະມານ 7-8 ນາທີນະພີ່ນ້ອງ ເພາະວ່າໂຕນີ້ນີ້ຂ້ອຍຊິເອົາມາພາກເອົາ ເພາະວ່າເຂົາເຈົ້າເປີດດົນຕີຢູ່ໃນຮ້ານນີ້ນະ ເຂົາເຈົ້າເປີດສຽງເພງເນາະ ເຮົາຊິເອົາໄປລົງຢູທູບບໍ່ໄດ້ນະ ມັນຕິດລິຂະສິດເດ້. ຂ້ອຍກໍຕ້ອງໄດ້ມາພາກພີ່ນ້ອງ ມາພາກເອົາ. ຄັ້ງແລກຂອງຂ້ອຍທີ່ຊິມາພາກ ລອງເບິ່ງວ່າມັນພໍຊິເປັນໄປໄດ້ບໍ່. ຄັນເປັນໄປໄດ້ ຂ້ອຍກໍຊິໄປຖ່າຍຕາມຮ້ານໃຫ້ເບິ່ງພີ່ນ້ອງ ແລ້ວຂ້ອຍກໍຊິມາພາກເອົາ. ມີສົ້ມໝູ ຫຼືວ່າແໜມໝູພີ່ນ້ອງ ຮ້ານນີ້ນີ້ ເພາະວ່າສົ້ມໝູ ແໜມໝູນີ້ກໍລາຄາຖືກຢູ່ພີ່ນ້ອງ ກິນໄດ້. ປາໝຶກແຫ້ງຄືກັນພີ່ນ້ອງ ກໍຖົງໜຶ່ງປາໝຶກແຫ້ງນີ້ກໍປະມານ 9 ດອນພີ່ນ້ອງ. ຄືແໜມໝູນີ້ນະ ອັນໃຫຍ່ໆນີ້ 6 ດອນ 99 ຄື 7 ດອນ 99 ແຕ່ຢູ່ຮ້ານອື່ນນີ້ແພງພີ່ນ້ອງ. ກໍຊິພາໄປເບິ່ງເລາະເບິ່ງຜັກພີ່ນ້ອງ ຜັກນີ້ເປັນບັກຫຸ່ງບໍ່ ເປັນຂອງສົດຢູ່ນີ້ມີຫຼາຍນະ ບັກຫຸ່ງ ຜັກ ອັນນ່າ ຫຍັງກໍ ຜັກບົ້ງຊີ້ສົດໆກໍມີພີ່ນ້ອງ. ລາຄາແບບວ່າມັດໃຫຍ່ໆນະ ຊິກໍບໍ່ແພງພີ່ນ້ອງ. ເມື່ອກ່ອນຂ້ອຍມັກຈະຊື້ມາໃຫ້ກະຕ່າຍນ້ອຍຂ້ອຍນະ ຜັກບົ້ງນີ້ ແຕ່ວ່າຢູ່ຮ້ານອື່ນນະ ຜັກບົ້ງນັ້ນກຳດຽວນີ້ນະ ແພງເລີຍພີ່ນ້ອງ. ອັນນີ້ນີ້ບັກໃຫຍ່ໆນີ້ຍັງຖືກນະ ກໍລາງເທື່ອກໍຊື້ໄປຂົ້ວຢູ່ພີ່ນ້ອງ. ເພາະວ່າຮ້ານນີ້ຂ້ອຍບໍ່ແມ່ນໂປຣໂມດເດີພີ່ນ້ອງເດີ ມັນຊິພາເລາະເບິ່ງນະ ຂ້ອຍກໍຈື່ຊື່ຂອງບໍ່ໄດ້ດອກວ່າຂ້ອຍຊື້ຫຍັງແດ່ ແຕ່ວ່າມື້ນີ້ຫັ້ນຊິພາຍ່າງເລາະເບິ່ງ. ເພິ່ນຢາກໄດ້ຜັກບົ້ງໄປຂົ້ວໄດ໋ ແມ່ບ້ານຂ້ອຍກໍໄດ້ ເອົາໂລດ ເອົາມັດໜຶ່ງພີ່ນ້ອງ ລາຄາຖືກຢູ່. ເພາະວ່າສ່ວນຫຼາຍກໍແມ່ນລະ ມີຮອດອ້ອຍດຳພີ່ນ້ອງ ຜູ້ໃດເຄີຍກິນແດ່ ຢູ່ຮ້ານນີ້ມີອ້ອຍດຳກໍບໍ່ໄດ້ແພງພີ່ນ້ອງ ຜູ້ໃດມັກກິນນ້ຳອ້ອຍກໍມາຊື້ເອົາໂລດ. ໂດຍສະເພາະເຫັດພີ່ນ້ອງ ຮ້ານນີ້ຂາຍເຫັດຖືກເດ້. ເມຍຂ້ອຍມັກຊື້ເຫັດເລີຍຮ້ານນີ້ ຄັນຊື້ເຫັດ ແປວ່າແພັກກິ້ງໜຶ່ງກໍປະມານ 4 ດອນນະ ເຫັດດອກໃຫຍ່ໆຫັ້ນນະ. ມີຜັກຂະຫຍອກ ຜັກຂະແຍງ ຮ້ານນີ້ມີຂາຍຄືແບບບ້ານເຮົານະ ຜັກຂະແຍງກໍມີ ຜັກອີ່ຫຍັງກໍມີເບິດນະ ຜັກຂອກຜັກຂະ ອີ່ຫຍັງກໍມີເບິດ ບັກພອກບັກພ້າວ ເປັນແບບວ່າອັນນ່າ ອີ່ຫຍັງເກາະ ໝາກປີຫັ້ນນະ ໝາກກ້ວຍຫັ້ນນະ ຕົ້ນກ້ວຍຫັ້ນນະ ຮ້ານນີ້ມີຂາຍເອົາຕົ້ນກ້ວຍເດ້ພີ່ນ້ອງ ຜູ້ໃດມັກກິນຫຍວກກ້ວຍນະ ມາເອົາຮ້ານນີ້ເດີ. ໄດ້ລະ ໄດ້ລະ ມາຕະຫຼາດຄືເກົ່າ. ໂອ້ ມັນຈັ່ງຊີ້ລະມັນຮ້ອນບໍ່ຜົວ? ແນວນີ້ລະມັນຮ້ອນບໍ່? ເອງ ນ້ອຍໆໜຶ່ງເນາະ ນ້ອຍໆໜຶ່ງ. ມື້ນີ້ເບິ່ງຕະຫຼາດ ລົງຕະຫຼາດຄືເກົ່າ ຕະຫຼາດໄດ້ສ່ຳນີ້ລະ ຂອງຕະຫຼາດ ຂອງເຂົາເຈົ້າບໍ່ໄດ້ນ້ອຍປານນີ້. ເຮົາກໍນ້ອຍຈັ່ງຊີ້ແລ້ວ ອະເລຍ ມັນນ້ອຍ ຂ້ອຍຈັບແຕ່ໂທລະສັບແລ້ວມັນຄືອ່າວໃຫຍ່. ແມ່ນບໍ່? ໂທລະສັບເຈົ້າມັນກໍໃຫຍ່ກວ່າເນາະ. ມີບ່ອນໄວ້ບໍ່? ໂທ ອາຫານລູກທັງນັ້ນ ອາຫານລູກທັງນັ້ນ. ອັນນີ້ອາຫານລູກ ອາຫານແມ່ ອາຫານພໍ່. ໄປ ມີໜ້ອຍດຽວໜຶ່ງດອກ. ຮະ? ແຄ່ນີ້ລະ ເອົາ ຈົບ ແຄ່ນີ້ ເບິດເທົ່າໃດລະ? ປາດໂທ້ ສອງຮ້ານນີ້ 300.